ລະຖັງປ່ອງ ເອີ ມີຢູ່ດອກ. ເອົາ ລະຫວ່າງນ້ອງກັບອ້າຍໄດ້ຮ່ວມທຶນກັນໄຖ່ສັດ ໄຖ່ນົກສາມໂຕ. ຈ້າ ຢູ່ໃສໂຕໃດ? 50 ພັນ ຖືວ່າປ່ອຍໃຫ້ມັນເປັນອິດສະຫຼະ. ເດ້ໆ ໂຕນີ້ເດ້. ໂອ້ ໂຕນີ້ຫວາ? ເອີ ເບິ່ງແມ່. ເອົາ ຈັບນຳກັນ ຈັບ ປ່ອຍນຳກັນ. ເອີ ຄ່ອຍອອກນະ. ເອົາ ເຈົ້າໄປເດີ ໃຊ້ຊີວິດເປັນອິດສະຫຼະເດີ. ເອີ ໄປ ໄປ ຂໍໃຫ້ໂຊກດີ. ໂອ້ນ ບໍ່ວ່າມື້ໜ້າເຈົ້າຊິມາຈັບເອົາມັນຕື່ມ. ສົ່ງຄືນຕິ. ເອົາມາແຕ່ທາງໃດລະ? ຄັນຊັ້ນ ຄັນສົ່ງຄືນນີ້ ມັນຕ້ອງໄດ້ຫຼຸດລາຄາເດ້. ໂຕນີ້ຫຼຸດບໍ່ໄດ້ເດ້ນະ. ໂຕນີ້ຫຼຸດບໍ່ໄດ້ເດ້ນະ. ມັນໄດ້ຫຼຸດລາຄາເດ້. ເຈົ້າເອົາ ເອົາ ສາທຸ ເອົາບຸນນຳກັນເດີພີ່ນ້ອງເດີ. ອ້າຍນ້ອຍກັບຂ້າພະເຈົ້າ ແມ່ນບໍ່? ໄດ້ທຳບຸນຊື້ສັດປ່ອຍ ໃຫ້ມັນເປັນອິດສະຫຼະ ໃຊ້ຊີວິດຂອງມັນ. ແຕ່ລະຜູ້ແຕ່ລະຄົນ ນ້ອງຊາຍຂັນທອງ ແລ້ວກະທັງຜູ້ຂ້ານ້ອຍວິລະສິນເດີ ໃຫ້ຫາຍພະຍາດໂລຄາ ໃຫ້ ໃຫ້ນົກນ້ອຍຈົ່ງໂຊກດີ. ນ້ອງຊາຍກໍຄືກັນ ໃຫ້ງານເຂົ້າມາເຕິກໆ ເອີ ສາທຸ ແມ່ພະຍາດໂລຄາ. ໄປຮ່ວມທຶນກັບອ້າຍເນາະ ຮ່ວມທຶນກັບອ້າຍ ຊື້ນົກປ່ອຍ ຊື້ນົກປ່ອຍເນາະ ໃຫ້ຊີວິດໃໝ່ກັບມັນ. ຊີວິດສັດກໍເໝືອນໃຫ້ຊີວິດເຮົາ. ອ້າວ ຂໍໃຫ້ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ ໄດ້ເຫັນຄລິບນີ້ກໍໄດ້. ໂອ້ນ ມັນໄປຈັບນຳແຖວນັ້ນ ບິນໄປຕໍ່ແລ້ວເນາະ ພີ່ນ້ອງເນາະ. ມັນກໍຄືຊິດີໃຈ. ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນ. ເອີ ແມ່ນເອົາ.